ຮາງວັນຫອມແກ້ມເຂັມໜຶ່ງ ແລະ ຂອບໃຈຕົ້ນກ້າສ້າງບຸນຍອດບໍລິການນະຄອນຫຼວງພະບາງ. ຮອບຊິງຊະນະເລີດ ອອກມາແລ້ວ ອອກມາແລ້ວ ຄູ່ຢູໂຣຊິງຊະນະເລີດ ພໍ່ແມ່ພີ່ນ້ອງເອີຍ ຕະໝຸດຕະຕາກັນເບິ່ງໃຫ້ດີ ເພິ່ນວ່າແຂ່ງເຮືອແຂ່ງພາຍ ແຂ່ງກັນໄດ້ ແຂ່ງບຸນແຂ່ງວາສະໜາ ແຂ່ງກັນບໍ່ໄດ້ ເຮົາກໍມາແຂ່ງເຮືອແຂ່ງພາຍກັນນີ້ ແຂ່ງເອົາທີ່ນີ້ ຈັດໜັກຈັດເຕັມໃສ່ກັນ ລົດມີເທົ່າໃດກໍແລ່ນມາ ເຕະບານສົດ ປາດ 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 ເທພະບຸດສົດໃສຢູ່ທາງເບື້ອງຫຼັງ ເຕະບານສົດຕອນນີ້ເສື້ອສີແດງ ບອກໄວ້ເປັນແບບ ນີ້ແສງນີ້ ມາແລ້ວນະ ບອກແລ້ວ ມານຳກັນ ແຕ່ວ່າບໍ່ໄດ້ພາຍ ແຍກກັນ ຕອນນີ້ເຕະບານສວນ ເຕະບານສວນພະຍາຍາມຕີແຮງເດັດສາຍ ເຕະບານສວນແຊງຂຶ້ນມາ ແຊງຂຶ້ນມາ ເທພະບຸດສົດໃສ ຄວາມດີຈາກຜົ້ງສາລີຈະເປັນຈັ່ງໃດ ຕອນນີ້ໄລ່ບົດໄລ່ບຽດ ໄລ່ສຽດໄລ່ສີ ໄປເບິ່ງດີໆ ເຊຍເກ PMM ຕີແຮງ ແຊງແລ້ວເວີຍ ແຊງແລ້ວ ເຊຍເກ PMM ແຊງແລ້ວ ວ່າຈະແຊງຕະຫຼອດປອດໄພຫຼືບໍ່ ເຮົາຕ້ອງມາຕິດຕາມນຳກັນ ເພາະວ່າຕອນນີ້ເທພະບຸດໂຊກໄຊ ເທພະບຸດໂຊກໄຊ ຕອນນີ້ເລີ່ມຈະຕີແຮງ ແຊງໜີ ແຕ່ວ່າໜີຕະຫຼອດປອດໄພຫຼືບໍ່ ຕ້ອງຖາມເຕະບານສວນກ່ອນ ຕອນນີ້ຫົວເຮືອຄູ່ນີ້ສະເໝີກັນແລ້ວເວີຍ. ນີ້ນະ ຕອນນີ້ເທພະບຸດໂຊກໄຊເລີ່ມຕີແລ້ວ ຕີແຮງ ຕອນນີ້ເຕະບານສວນ ຕີແຮງ ສະເໝີກັນ ກຳລັງເຊຍໃຫ້ບານໃນຫົວນີ້ ເຕະບານສວນ ບານໃສ ເຕະບານສວນ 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 ຈອດ ຈອດ ປອຍເຮືອໄຫຼເຂົ້າເສັ້ນໄຊ. ກຳມະການຜູ້ຊົງກຽດບໍ່ລໍຊ້າ ຕັດສິນໃຫ້ເຮືອຈາກແຂວງຜົ້ງສາລີເມືອງຂວາ ເທພະບຸດໂຊກໄຊເປັນເຮືອຊະນະ ຄວ້າແຊ້ມໄປ ເທພະບຸດໂຊກໄຊເປັນເຮືອຊະນະ ແລະ ອັນດັບທີສອງໄດ້ແກ່ ກຳມະການຜູ້ຊົງກຽດບໍ່ລໍຊ້າ ຕັດສິນໃຫ້ເຮືອຈາກແຂວງຜົ້ງສາລີເມືອງຂວາ ເທພະບຸດໂຊກໄຊເປັນເຮືອຊະນະ ຄວ້າແຊ້ມໄປ ເທພະບຸດໂຊກໄຊເປັນເຮືອຊະນະ ແລະ ອັນດັບທີສອງໄດ້ແກ່